ແຈ່ວມີຍິບໃສ່ຕາບັດນີ້. ສາວຕີ້ກັບສາວຫາຍເມົາລຳຄຸບເດ້ສາວ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດຄູ່ສູ່ຄົນເນາະ. ສະບາຍດີຕອນສາຍໆເດີພີ່ນ້ອງ. ສາຍໆນີ້ກະແມ່ນ້ອງໃຈດີກະຊິໄດ້ໄປເຮືອນສາວໆ ພີ່ນ້ອງເອີຍ ໄປອັນສົ່ງເຂົ້າເນາະ ກະແຜ່ພັດບ່າຢູ່ພີ່ນ້ອງເອີຍ ຜູກແຂນມື້ນີ້ພີ່ນ້ອງ. ເລີກກະຕິດຕາມຮັບຊົມເດີນ້ອງ. ກ່ອນຄ່ອຍໄປກະຂໍຂອບຄຸນ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ ທີ່ເຂົ້າມາກົດໄລກົດແຊ ສົ່ງກຳລັງໃຈໃຫ້ແມ່ນ້ອງໃຈດີຕະຫຼອດມາເນາະ. ແມ່ນ້ອງໃຈດີກະຂອບບຸນຂອບຄຸນຫຼາຍໆເດີ. ຜູ້ເລືອກເຂົ້າມາເບິ່ງໃໝ່ໆ ກະຢ່າລືມກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ແມ່ນ້ອງໃຈດີເຮັດຄລິບໃໝ່ຕໍ່ໆໄປເດີພໍ່ແມ່ພີ່ນ້ອງ. ຕອນນີ້ກະຢູ່ເຮືອນສາວພອນ ຢູ່ທ່ານສາວພອນພີ່ນ້ອງເອີຍ. ສາວພອນ ຄ່ອຍເດ້ທ່ານ ເຈົ້າໄດ້ບໍ່ງ່າຍ. ຂ້ອຍວ່າຈະຍ່າງພ້ອມເດ້ ໄປ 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 ໄປລຸຍນຳເດ້. ໄປຕູດອີກແລ້ວ ຕູດທັງຄືນທັງເວັນ ພໍ່ພີ່ນ້ອງເອີຍ. ມີຫໍ່ເຂົ້າ ຊິຕຳຄູນ ມີເງິນພ້ອມໄດ໋ ຈົນຈະມີເງິນຊື້ຫໍ່ເຂົ້າແລ້ວຂ້ອຍກະ. ເພິ່ນມາຮອດເຮືອນແລ້ວນະ ມີແຕ່ຜູ້ເຖົ້າຜູ້ແກ່ທັງໝົດຢູ່ເທິງເຮືອນນະ. ມາຊື້ຫໍ່ເຂົ້າກ່ອນ. ພາຂວັນໃຫຍ່ນະເດີ. ປານນີ້ໄດ໋. ຄົນເຈົ້າສາວ ພາຂວັນໃຫຍ່ເລີຍນະ. ມີແຕ່ຜູ້ໃຫຍ່ ມີແຕ່ພໍ່ລຸງລຸງຕາທັງໝົດໄດ໋ ເທິງເຮືອນນີ້ນະ. ທາງເຈົ້າສາວອາດຈະຢູ່ຕາລາງແຕ່ງໂຕຢູ່ພີ່ນ້ອງເອີຍ. ກໍລົງຕາລາງບໍ່? ຕາລາງ. ໄປແລ້ວນະ. ເຮົາມາຫ້ອງເຈົ້າສາວພີ່ນ້ອງ ເຈົ້າສາວກະກຳລັງອັນແຕ່ງໂຕຢູ່ເນາະ ຍັງບໍ່ແລ້ວນະ ຍັງບໍ່ແລ້ວ. ສາວນິມກໍຍັງແຕ່ງໂຕຢູ່ ສາວຫາ ສາວຕີ້ ຍັງພໍດຽວອັນແຕ່ງໂຕຢູ່ເນາະ ຍັງບໍ່ແລ້ວຢູ່. ແລ້ວວ່າສາວນິມ ສວຍແລ້ວ ງາມແລ້ວ. ສາວຫາໄດ້ຍັງວ່າ ສາວຫານະຍັງລີດຜົມຢູ່. ຕອນນີ້ສາວຫາອັນ ນີ້ກໍລົງມາຕາລາງອັນນະ ທາງເຂີຍເຂົາເຈົ້າກໍມາແຕ່ງພາເຂົ້າລະ. ທາງສາວ ເຈົ້າສາວເທົ່າລະອັນຜູ້ເຫັນແຕ່ມື້ນີ້ພີ່ນ້ອງເອີຍ ແຕ່ງໂຕເທົ່າລະແລ້ວ. ໂອ້ ແມ່ນ້ອງກິບ ໂອ້ ບໍ່ ຈຳຄ່ອຍຄືນນີ້ເນາະ ອອກຈາກຕູ້ແລ້ວກໍເມີຈະອູ້ອູ້ອູ້ ນັ້ນດີເທົ່າໃດ. ສູດໄປທີ່ໃນຊາຊີ ກາແຟ ກາແຟ ໂຢ ຢ່ານອນ ບໍ່ໄດ້ນອນເລີຍບໍ່ຄືນນີ້ນະ? ປິດຕູ້ ປິດຕູ້ ຄ່ອຍເມີກ່ອນນັ້ນອີກວ່າ. ຢູ່ນັ້ນປົບລະ ໂຢເນາະ ເປີດກະເມີລະ ກະເມີແລະ. ຈະຢ້ຳນີ້ບໍ່? ແມ່ນລະວ່ານີ້ນະ ຢ້ຳເຄິ່ງໜຶ່ງ ແລ້ວກໍເອັດເອົາເລີເຄິ່ງໜຶ່ງນະ ເຄິ່ງໜຶ່ງເອັດເອົາເລີບາດນີ້. ແລ້ວກໍຢ້ຳຜູ້ດຽວ ຈະມາກໍຢ້ຳຜູ້ດຽວ ເອົາໄປຜູ້ອັນນີ້ ຟ້າໄຫຼເນາະ ບັດແປະ ເຈົ້າບາດນີ້ນະ ເອົາອັນນີ້ໄປແປະພຸ້ນ ພໍດີແລ້ວ ເດ້ ສະເພາະລະກິນເຂົ້າປຸ້ນໄປໂຊນຂ້ອຍ ມາ ມາທຸກຄົນ ເຂົ້າປຸ້ນກ່ອນ ແຊບບໍ່? ບ້ານນີ້ຂ້ອຍບໍ່ໄດ້ກິນເຂົ້າປຸ້ນ ຂ້ອຍເປັນສະໝອຍຢູ່ ຫາເຍີະເຂົ້າຢູ່ ເຍີະນະ ເຍີະຢູ່ ເຍີະເຂົ້ານະ ບ້ານນະກິນແຕ່ແນວອື່ນ ບໍ່ໄດ້ກິນເຂົ້າປຸ້ນ ໄດ້ຈຶ່ງກິນຂ້ອຍນະ. ເຂົາເຈົ້າກຳລັງແຕ່ງພາເຂົ້າ ເຂົ້າຫົກຫ້າ ເຂົ້າຫົກຫ້າທີ່ສາມຫ້າ ສະເລອັນ ເຮັດພາເຂົ້າ ແຕ່ງພາເຂົ້ານະພໍ່ພີ່ນ້ອງ ພາເຂົ້າທັງຊາຍທັງຍິງພີ່ນ້ອງ ແຕ່ງພາເຂົ້າແລ້ວ ແລ້ວກະຊິໄດ້ອັນແຫ່ເຂີຍມາ. ສີມືເຈົ້າວ່າວັນນີ້ນະ ແມ່ມັນມີໄປແລ້ວຈູ ມັນມີຜູ້ດຽວມັນ ຈຳ ປາ ຫອມເດ້ເນາະ. ເລີຍໃຫຍ່ ບໍ່ເຫັນເນາະ ຊູບັດນີ້ ຊູ ຫອມເດ້. ເຄິ່ງແລ້ວບໍ່ເອີຍ? ແມ່ນເຄິ່ງລະ ເຄິ່ງລະບໍ່? ລະບໍ່ນີ້ນະ ແມ່ນບໍ່? ຂາຍດີຂະໜາດ. ສີມືສາວສີທາມື້ນີ້ນະພີ່ນ້ອງ. ໂອ້ຍ ເປັນຕາແຊບເນາະ ເປັນຕາແຊບເລີຍເນາະ. ຊີມ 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 ນີ້ຊິລະເບິ່ງນະ ແມ່ທູ ແມ່ທູ ແມ່ທູມາສາວຊານ ສາວຊານ ຊີມ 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 ຊີມນີ້ນະ. ຊີມ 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 ກ່ອນລົງມືກ່ອນພີ່ນ້ອງ. ໂອ້ ໃສ່ຍໍແລ້ວ ເລີຍເປັນຕາແຊບກໍໄດ້ສູ ຊີມໜ້ອຍອ່ະ. ຫຼືຈະອັນນັ້ນເນາະ ປານນັ້ນເນາະ ແລ້ວ ແລ້ວ ເຂັ້ມຂຸ້ນປານນັ້ນເນາະ. ສະພອນ ສະພອນ ຄ່ອຍໄດ້ເດີ. ຍຳ ແລ້ວ ຍຳ ໄດ້ກິນເຂົ້າທ້ອງໆກ່ອນ ເຂົ້າປຸ້ນມື້ຄືນນີ້ໄມ່ກິນຊ້ຳ ກິນແຕ່ມື້ວານນີ້. ແລ້ວເລີຍສາວພອງ ສະບາຍດີ. ອັນເປັນເພີບັດນີ້ນະ ຝ່າຍຊາຍ ຝ່າຍຊາຍ ຂ້ອຍມາແຕ່ງຜ້າຂາວ ແຕ່ເຈົ້າສາວທ່ານລະຜູ້ເຫັນ ເລີຍລອດທ່າ. ດຽວອັນແຫ່ເຂີຍມາເຈົ້າສາວທ່ານລະຜູ້ເຫັນ ດຶງມາ ທ່າກໍໄດ້ ຂ້ອຍລັດກໍໄດ້ ຂ້ອຍຢ່າໄດ້ຊອບ ແມ່ນ ລັດແລ້ວຂ້ອຍເຮັດໄດ້ແຕ່ພຸ້ນໂລດ. ແມ່ເພິ່ນກໍຢູ່ຝ່າຍຊາຍພີ່ນ້ອງເອີຍ ເຂົາເຈົ້າມາຫຼາຍຄົນແລ້ວນະ ມາແຕ່ງຜ້າຂາວ ພໍ່ລຸງລຸງຕາກໍມາຫຼາຍຄົນຢູ່ ຜູ້ໃຫຍ່ເຂົາເຈົ້າຢູ່ທາງພຸ້ນລະ ທາງເໜືອພຸ້ນນະ. ເດ ແມ່ນ້ອງໃຈດີກໍຂຶ້ນໄປຜູ້ແຫນເຈົ້າສາວກ່ອນພີ່ນ້ອງ ແມ່ນ້ອງໃຈດີວ່າເຍາະອັນຜູ້ລັບຈະເຮັດໄປໃສ່ຂໍ້ ນີ້ຜູກຂໍ້ໂລດ ໄປໃສ່ຂໍ້ ເຮັດໃສ່ຂໍ້ ເອົາພີ່ນ້ອງເອີຍ ກຳລັງຜູກແຂນ ເຮົາເປົ່າຂວັນ ຕອນນີ້ກໍ 10 ໂມງແລ້ວນະ ໂຍມມັນຄ່ຳໆ ນັ້ນນະ ເພິ່ນເອົາຜູກຢູ່ເທິງເຮືອນ ລູກສາວເພິ່ນກໍເຫັນຄຽງຂ້າງຢູ່. ໄມ້ນີ້ຂາຍນັ້ນ ຂາຍໄມ້ນີ້ກໍໄດ້. ອັນນີ້ເຮັດໃສ່ຄໍ ເອີ ມັນດົກໆ ໜາໆ ແນ່. ຂໍເງິນ ເປັນໄດ້ ໄດ້ຂໍເງິນຂໍຄຳ ໄປເລີຍ 1,000 ບາດທັງໝົດ. ໄປຟ້ອງພັດ ເດີ ເດີ. ແຂນແລ້ວລະ ເຮັດແນວໃດ? ເພິ່ນເຮັດວິທີກ່ອນພີ່ນ້ອງ ຍັງຊ້າກະ ຍັງມີວິທີຢູ່ນະ ນີ້ແມ່ນຊ້າລະຊ້ານະ. ກິນເຫຼົ້າ ກິນນ້ຳ ກິນເຫຼົ້າກ່ອນເນາະ ກິນເຫຼົ້າກ່ອນຍັງຊ້າ. ເປັນ ບັງກັບຂັນໝາກເບັງໃຫຍ່ໆ ພີ່ນ້ອງ. ເອົາຈົນໝົດ ເອົາຈົນໝົດ. ສາ ມາກຳຄູນ ກຳຄູນ. ມື້ນີ້ເອົາຜົວໃໝ່ເນາະ. ສາວເພື່ອນໃໝ່ເວົ້າຢູ່ເດ້ ແຕ່ຊວນພວກມີແຫຼະພີ່ນ້ອງ. ແຕ່ສຳຄັນຄືຈັກມີ ຫຼານຮັກຫຼານແພງເພິ່ນມາແລ້ວ ຫຼານຮັກຫຼານແພງ. ຜົວຕຳແຈ່ວແມ່ຍິບໃສ່ຕາ ວ່າແນວນີ້. ແມ່ ຄືວ່າຜົວຕຳແຈ່ວແມ່ຍິບໃສ່ຕາ ຖືກແບບນັ້ນຖືກ. ຢ່າເລືອກໄກ່ນະ ຜົວຍິບແມ່ແຊວ ຜົວຕຳແຈ່ວແມ່ຍິບໃສ່ຕາ. ໄກ່ ໄກ່ ເອົາເລີຍ ປູກໄມ່ໄດ້ດອກ. ເຮົາຊ່ອງຢູທູບອັນເດີ ວິວປັງໆ ຄືບໍ່ຮ້ອຍ ວິວປັງໆ ເດີ ກໍຈະຂີ່ນຳບໍ່. ສາວຂັນລະລ້າຫຼັງໝູ່ ສາວຂັນນະລ້າຫຼັງໝູ່. ຫຼານສາວແຕ່ລະຄົນ ໃບຂຽວຫຼືໃບ ໃບແດງ ໃບແດງອີກໃບໜຶ່ງ ປະມານຫົກເຈັດ 7 ແສນ 8 ແສນເນາະ ລົມໝົດນະ. ແມ່ນລະ 7 ແສນ 8 ແສນນີ້ແຫຼະ. ໃຈຕຶງເລີຍເຈ້ກັນ. ຖ້າຜູ້ເຫັນ FC ບໍ່? ໂອ້ ອີກພັນ ພັນໜຶ່ງ ພັນ ພັນ FC ທາງຝັ່ງໄທ. ມັນເປັນຜັກລະຍອງ ເພື່ອປ້າເບິ່ງດູ. ກໍເປັນໄດ້. ມີລູກມີເຕົ້າຫຼາຍໆ ກວ່ານີ້. ຄັນເງິນຈະມີພໍ່ບໍ່ ລູກເຕົ້າຈະພໍແລ້ວ ເຈົ້າ. ຂ້ອຍກໍວ່າມີເດັກນະ. ອັນນີ້ກໍຜູ້ແຕ່ຊື່ອ້າຍເພິ່ນເວົ້າເອົາ. ຊິຕິກລອນໄດ໋. ຕິກລອນ ຕ້ອງກິນເຂົ້າເດ້ ມີງາມ. ອົດເອົາ ມີຢຳພໍ ອົດເອົາ ບໍ່ໄດ້. ມາເດີພີ່ນ້ອງເດີ ມາກິນເຂົ້າ. ກິນໝາກເພເອີຍ ກິນໝາກເພ ກິນໝາກເພ. ເຈົ້າສາວມັກຈັບໝາກເພ. ໂອ້ ກິນອັນນີ້ມັນນະໄດ້ພະນະ ລອງກິນກ່ອນ. ໂອ້ ສຸກແລ້ວບໍ່? ເຂົາເຈົ້າແຫ່ເຂີຍມາແລ້ວພໍ່ພີ່ນ້ອງເອີຍ ພໍດີກິນເຂົ້າກິນນ້ຳແລ້ວນະ. ແຍ່ງໄມ່ໄດ້ແລ້ວ ເຈົ້າສາວງາມກວ່າ. ຄັນມີນະເຢັນດີ. ອ້າວ ໄມ່ພໍໄດ້ລະເອີຍ ຊ່ຳນີ້ໄມ່ພໍ ເຢັນບັດນີ້ພີ່ນ້ອງເອີຍ ມື້ຄືນນີ້ເຢັນມີພໍ ກໍເຢັນ ເຢັນອີກ ຫົວໜ້າດອນເຕັກເອົາມາອີກແລ້ວ ສາມໂກດອີກແລ້ວ. ເອົາໃຈດີເດີ ເອົາມາເຮົາປ້າໄດ້ໃຈດີໄດ໋ ເອົາມາເຮົາປ້າ ພຸ້ນ ຜູ້ແບະກໍແບະນຳໝອນກັບປ້າ ໂຕແບະເອົາບໍ່? ມືດອີ່ຫຼີພີ່ນ້ອງເອີຍ ໂຕ ລູກຫຼານເພິ່ນທັງໝົດນີ້ນະ ລູກຫຼານຫຼາຍພີ່ນ້ອງເອີຍ ແພດຕະໂຫຼ ບ້ານຂ້ອຍນະແບບນີ້ນະ ແພດຕະໂຫຼ ແພດສີງາມ ໄປຫາເອົາງາມໆ ເຂົາຈັ່ງມາກ່ອນ. ວ້າຍ ຂ້ອຍສາມ ຂ້ອຍອຸ້ມໝອນ ຂ້ອຍສາມ. ສາວປັນຍາກໍຜູ້ເຫັນກໍດີນະ ໄດ້ລູກແລ້ວເນາະ ໄດ້ແລ້ວ ໂອ້ ຕາແພງນີ້ເນາະ ແລ້ວກໍມັດແຂນ ວັນທິດກ່ອນນີ້ໄດ້ລູກແລ້ວ ສາວປັນຍານະ. ໂອ້ ຕາແພງເດ້ ນີ້ ປາໂຕ ພື້ນແຫ້ງເດ້ ພື້ນໃນໝອນ ກັບແພກັບໝອນ. ສິ້ນເດ ມີໄດ້ບໍ່? ມີໄດ້ສິ້ນບໍ່? ແຕ່ລະຄົນມາກໍມີທຳມະດາ ພື້ນໃນແພກັບໝອນ ພໍ່ພີ່ນ້ອງເອີຍ. ຕອນນີ້ກໍເມົາແລ້ວ ສາວສີເພິ່ນເມົາແລ້ວບັດນີ້. ເມື່ອຄືນນີ້ເພິ່ນມີກະເຕີນເລີຍເດ້ ເມື່ອຄືນນີ້ນະ. ບໍ່ ສາວເບີ ຕະລັກໃນທີ. ອ່ອນອີ່ຫຼີ ອັນນີ້ມີໃຈແຂງເລີຍ. ສາວຕີກັບສາວຫາຍເມົາແລ້ວ ຄຸມແຕ່ສາວກິນເບບັດນີ້. ເອົາ ຕອນນີ້ກະແມ່ນ້ອງໃຈດີກະມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະຊິຄ່ຳໆແລ້ວເນາະ 5 ໂມງແລ້ວ ພໍ່ແມ່ພີ່ນ້ອງເອີຍ. ຄືເອາະຕາເຮືອນສາວສາ ງານສາວສາກະ 3 ໂມງ ຫຼື 2 ໂມງນີ້ລະ ແຕ່ແມ່ນ້ອງໃຈດີຄ້າງຢູ່ເຮືອນສາວດາພອນ ພີ່ນ້ອງເອີຍ. ວ່າແມ່ນ້ອງໃຈດີກະຊຶມໜ້ອຍໆ ໜ້ອຍໜຶ່ງເນາະ ຜິດພາດຂໍ້ເລີກະຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີ ພໍ່ແມ່ພີ່ນ້ອງ. ນີ້ກະແມ່ນ້ອງໃຈດີກະຈັດໜັກຈັດເຕັມແດ່ໜ້ອຍໜຶ່ງ ງານສາວສາກັບສາວສອນນະພີ່ນ້ອງ. ກະເອົາໄວ້ສ່ຳນີ້ ຄລິບໜ້າວິດີໂອໜ້າພົບພໍ້ໄດ້ໃໝ່ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະສະບາຍດີ ບາຍບາຍ.